ປະຊາຊົນຕ້ອງຢູ່ຢ່າງຫວາດລະແວງຫຼາຍປານໃດ? ເມື່ອເວົ້າເຖິງແຜນປ້ອງກັນ ແລະ ແຜນການຮັບມືຈາກໄພພິບັດ ຫຼື ຜົນງານລັດຖະບານ ແມ່ນບໍ່ມີຫຍັງຈັກຢ່າງເລີຍ. ກ່ອນເກີດເຫດບໍ່ມີການແຈ້ງເຕືອນຢ່າງເປັນຮູບປະທຳ, ບໍ່ມີການອົບພະຍົບໃດໆ. ເມື່ອເຫດເກີດກໍໄດ້ແຕ່ຄອຍໃຫ້ຕ່າງຊາດຍື່ນມືເຂົ້າມາຊ່ວຍ, ຕົນຊ່ວຍກັນເອງ. ສ່ວນລັດຖະບານບໍ່ມີຄວາມພ້ອມຈັກຢ່າງ. ດັ່ງໃນເຫດການເຂື່ອນເຊປຽນແຕກ, ລັດຖະບານໄດ້ດຶງເງິນພຽງຢິບມື ຈາກງົບປະມານການລົງທຶນມາເປັນງົບຟື້ນຟູ, ເຊິ່ງສະແດງໃຫ້ເຫັນວ່າລັດຖະບານລາວລົ້ມເຫຼວຢ່າງສິ້ນດີ. ລັດຖະບານລາວບໍ່ຄິດຈະຮຽນຮູ້ຫຍັງກັບຜົນກະທົບຂອງເຂື່ອນໄຟຟ້າ. 6 ປີແລ້ວທີ່ເຂື່ອນເຊປຽນນ້ຳນ້ອຍແຕກ, ສ້າງຄວາມເສຍຫາຍມະຫາສານຢ່າງບໍ່ເຄີຍມີມາກ່ອນ, ສົ່ງຜົນໃຫ້ມີຜູ້ເສຍຊີວິດ 71 ຄົນ, ຜູ້ຄົນເກືອບ 15,000 ຄົນຕ້ອງຍ້າຍທີ່ຢູ່ອາໄສ ແລະ ພື້ນທີ່ກະສິກຳ 1,700 ກວ່າເຮັກຕາຖືກທຳລາຍ. ລັດຖະບານປະກາດວ່າຈະຊົດເຊີຍໃຫ້ກັບປະຊາຊົນທີ່ໄດ້ຮັບຜົນກະທົບ ທັງໃນຮູບແບບເງິນຊົດເຊີຍ ແລະ ການຟື້ນຟູທີ່ຢູ່ອາໄສ, ພ້ອມທັງພື້ນທີ່ຫາກິນ. ແຕ່ການຊົດເຊີຍນັ້ນເຕັມໄປດ້ວຍຄວາມລ່າຊ້າ ແລະ ມີການຍັກຍອກເງິນຊົດເຊີຍຂອງປະຊາຊົນ. ປະເດັນການຍັກຍອກເງິນຊົດເຊີຍຂອງປະຊາຊົນເຊປຽນນ້ຳນ້ອຍຍັງມີມາເລື້ອຍໆ. ລ່າສຸດ ທ້າວ ສຸລິໄຊ ສຸລິຍາໄລ ຖືກອອກໝາຍຈັບຂໍ້ຫາຍັກຍອກເງິນຊົດເຊີຍຈາກເຫດການເຂື່ອນເຊປຽນນ້ຳນ້ອຍ ຈຳນວນເງິນຫຼາຍກວ່າ 2 ລ້ານໂດລາ, ເປັນຕົວຢ່າງຂອງຄວາມບໍ່ໂປ່ງໃສໃນການບໍລິຫານຂອງລັດຖະບານລາວ. ຄວາມຈິງແລ້ວ ຜູ້ດຳເນີນການເຂື່ອນບໍລິສັດ PNPC ໄດ້ໃຫ້ເງິນຊົດເຊີຍ 91.2 ລ້ານໂດລາ ເພື່ອຈັດສັນການພັດທະນາທີ່ຢູ່ອາໄສ, ໂຄງສ້າງພື້ນຖານ ແລະ ຊົດເຊີຍໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບ, ແຕ່ເງິນກວ່າ 71% ຂອງການຊົດເຊີຍກັບເຂົ້າຖົງຂອງລັດຖະບານ. ລັດຖະບານໄດ້ຍອມຮັບວ່າການສໍ້ລາດບັງຫຼວງເກີດຂຶ້ນຈິງໃນເດືອນມັງກອນ 2024 ໂດຍທີ່ເງິນຊົດເຊີຍໃຫ້ກັບປະຊາຊົນທີ່ໄດ້ຮັບຜົນກະທົບກວ່າ 4.2 ລ້ານໂດລາ ຖືກນຳໄປໃຊ້ໃນທາງທີ່ຜິດ. ທ່າມກາງຄວາມບໍ່ຍຸຕິທຳທີ່ເກີດຂຶ້ນກັບຊາວບ້ານ, ໜຶ່ງໃນເຫຍື່ອທີ່ໄດ້ຮັບຜົນກະທົບຈາກການເວົ້າຄວາມຈິງຄື ນາງ ຫວຍເຮືອງ ໄຊຍະບູລີ ຫຼື ໝວຍ, ນັກປົກປ້ອງສິດທິມະນຸດຍິງຊາວລາວ ຖືກຈັບຢ່າງບໍ່ມີເຫດຜົນ ເນື່ອງຈາກລາວໄດ້ວິພາກວິຈານລັດຖະບານໃນເລື່ອງການດຳເນີນການຊ່ວຍເຫຼືອໃຫ້ແກ່ປະຊາຊົນໃນເດືອນສິງຫາ ກັນຍາ 2019 ສົ່ງຜົນໃຫ້ໝວຍຖືກຕັດສິນຈຳຄຸກ 5 ປີ ໃນຂໍ້ຫາໂຄສະນາຕ້ານ ສປປ ລາວ ມາດຕາ 117 ຂອງປະມວນກົດໝາຍອາຍາ. ເຫດການຊ້ຳຮອຍກັບມາອີກຄັ້ງເມື່ອແຂວງຫຼວງນ້ຳທາ ຕ້ອງປະສົບກັບອຸທົກກະໄພທີ່ເກີດຈາກລະດູຝົນ, ເຮັດໃຫ້ເຂື່ອນຫຼວງນ້ຳທາ 3 ບໍ່ສາມາດຮັບຈຳນວນນ້ຳທີ່ທະລັກເຂົ້າມາໄດ້. ໃນເຫດການນີ້ມີປະຊາຊົນໄດ້ຮັບຜົນກະທົບນັບບໍ່ຖ້ວນ, ການຂໍຄວາມຊ່ວຍເຫຼືອຜ່ານສື່ອອນລາຍ ແລະ ມີຄົນເສຍຊີວິດຈາກການຖືກກະແສນ້ຳພັດໄຫຼໄປ. ທັງນີ້ທັງນັ້ນ ເໝືອນກັບວ່າລັດຖະບານລາວຍັງບໍ່ໄດ້ຮຽນຮູ້ກັບຄວາມຜິດພາດ. ອ້າງອີງຈາກກະຊວງພະລັງງານ ແລະ ບໍ່ແຮ່ ສປປ ລາວ ມີແຜນສ້າງໂຄງການພັດທະນາໄຟຟ້າທັງໝົດ 429 ແຫ່ງ. ໃນປັດຈຸບັນລາວມີໂຄງການພະລັງງານໄຟຟ້າທັງໝົດ 98 ແຫ່ງ, ໃນນັ້ນ 81 ແມ່ນເຂື່ອນ, ເຊິ່ງຍັງບໍ່ທັນຮອດເຄິ່ງຂອງແຜນ. ແລ້ວຖ້າສ້າງໄດ້ທັງໝົດຕາມແຜນ, ປະຊາຊົນຕ້ອງຢູ່ຢ່າງຫວາດລະແວງຫຼາຍປານໃດ? ເມື່ອເວົ້າເຖິງແຜນປ້ອງກັນ ແລະ ແຜນການຮັບມືຈາກໄພພິບັດ ຫຼື ຜົນງານລັດຖະບານ ແມ່ນບໍ່ມີຫຍັງຈັກຢ່າງເລີຍ. ກ່ອນເກີດເຫດບໍ່ມີການແຈ້ງເຕືອນຢ່າງເປັນຮູບປະທຳ, ບໍ່ມີການອົບພະຍົບໃດໆ. ເມື່ອເຫດເກີດກໍໄດ້ແຕ່ຄອຍໃຫ້ຕ່າງຊາດຍື່ນມືເຂົ້າມາຊ່ວຍ ແລະ ໃຫ້ປະຊາຊົນຊ່ວຍກັນເອງ. ສ່ວນລັດຖະບານບໍ່ມີຄວາມພ້ອມຈັກຢ່າງ. ດັ່ງໃນເຫດການເຂື່ອນເຊປຽນແຕກ, ລັດຖະບານໄດ້ດຶງເງິນພຽງຢິບມື ຈາກງົບປະມານການລົງທຶນມາເປັນງົບຟື້ນຟູ, ເຊິ່ງສະແດງໃຫ້ເຫັນວ່າລັດຖະບານລາວລົ້ມເຫຼວຢ່າງສິ້ນດີ.